ເບຍລາວ ເບຍລາວ ເບຍຂອງຄົນລາວ ຄົນຈິງໃຈ. ໂຄສະນາເບຍ. ຫາ ເອົາຖົງກ່ອນ ແມ່ງຢ້ານຫວຽດ ຢ້ານຄົນຫວຽດລັກ ໄປກໍອີທຶກ ເວົ້າພາສາຫວຽດ. ເຮົາຕ້ອງມີສະຕິລະວັງຕົວ ເຮົາຢູ່ຕ່າງປະເທດ ພໍ່ແມ່ສອນມາດີ. ສະຫຼາດບໍ່? ສະຫຼາດບໍ່? ເຮັດຫຍັງ? ເຮັດຫຍັງ? ພວກເຈົ້າເຮັດຫຍັງ? ເຈົ້າວ່າ ໂອ້ ມັນຈີໄດ ເຮັດຫຍັງເນາະແມ່ເຖົ້າ? ເຈົ້າເຮັດຫຍັງຄືມາໜ້າສົນໃຈແທ້? ອື່ນໆໆໆ ໜ້າເສົ້າໃຈ. ຕອນນີ້ເຮົາຕ້ອງໄດ້ໄປປົດເກີບກ່ອນນີ້. ໂອ້ຍ ມາຮອດແລ້ວທະເລ. ປ່ອຍແມ່ລູກມາຮອດທະເລແລ້ວ ລູກດີໃຈຫຼາຍໆເລີຍ ທະເລນີ້. ໂອ້ຍ ໂອ້ຍ ມືກ້ອງ. ເຂົາວ່ານ້ຳທະເລ ເຂົາວ່າເຄັມ ເຂົາວ່ານະ ເຮົາບໍ່ຕ້ອງເຊື່ອຄວາມໃຜງ່າຍໆ. ໂອເຄ ເນາະ ເຮົາຕ້ອງພິສູດດ້ວຍຕົວເອງ. ເຮົາຊິຊີມໃຫ້ເບິ່ງເດີ. ຈະບອກທະເລນະ ກວ້າງໆເລີຍ. ມີໂອກາດກໍມາເດີ ມາຫຼິ້ນ. ທະເລມີຫຼາຍແນວຫຼິ້ນໄດ໋ ເປີດຫູເປີດຕາໄດ໋ ພໍ່ແມ່ພີ່ນ້ອງເອີຍ. ນີ້ໆໆ ມາແລ້ວ. ໂອ້ ກູຊິຊີມແທ້ວະ. ຢອກ ຢອກ ຢອກ. ນີ້ສາວລາວ ເບິ່ງ ເບິ່ງ ສາວລາວ ສາວລາວມາຂາຍຫອຍ. ສ່ຽວດຽວນີ້ ມື້ນີ້ສາວລາວເຮົາຊິມາຂາຍຫອຍເນາະ. ໂດຍ ຂາຍຫອຍ ຂາຍຫອຍຢູ່ຫວຽດນີ້ແພງບໍ່? ບໍ່ ບໍ່ແພງ ລາຄາຖືກ. ຫອຍລາວກັບຫອຍຫວຽດ ອັນໃດແພງກ່ອນ? ຫອຍ ມັນກະຫອຍລາວຫັ້ນແຫຼະ. ໂອເຄ ຫອຍຫວຽດຫວາ? ຫອຍລາວ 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 ຫອຍລາວກັບຫອຍຫວຽດ. ຖາມວ່າຫອຍລາວກໍໜ້າຈະດີກ່ອນ ເພາະວ່າຫອຍລາວມັນແບບ ຫອຍຫວຽດມັນຄືນ້ຳທະເລ ມັນຈະບໍ່ແຊບ ມັນເຄັມເດ້ ມັນເຄັມເດ້. ທີ່ສຸດຂອງຈຸດຈົບແມ່ນຫອຍຫຍັງກໍເຄັມຄືກັນ. ເຫັນບໍ່ແມ່ເຖົ້ານະ? ລາວເຮັດຫຍັງ? ລາວກຳລັງເອົາຕົວຫອຍນະ ໄປເບິ່ງໄປ. ອັນນີ້ຫອຍກະປິນີ້ ຫອຍກະປິ. ເຈົ້າຖືລ້ານເລີຍ ຖືລ້ານ. ມັນບໍ່ເຫັນ ມັນບໍ່ເຫັນ. ສອງມາດຕະຖານ ເມື່ອກີ້ ໝູ່ຜູ້ຍິງມາເຮັດນະ ເຂົາເຮັດ ເຮົາລະບໍ່ເຮັດ ເພິ່ນວ່າຄ່ຳແລ້ວເພິ່ນຊິກັບນະ. ແມ່ເຖົ້າຢ້ານເຮົາຄຽດ. ມື້ນີ້ເຮົາມາຊອກຫອຍຫວຽດ ເຫັນຫຼືວະ? ເອີ ຈັ່ງຊັ້ນລະ. ຖ້າມັນຕຳຕຶກ ແລ້ວມັນໄດ້ ເອົາມືຂວາດເອົາ. ເບິ່ງຫອຍໂຕແລກເນາະ. ອໍ ໂອ້ຍ ຢ່າມັນບາດມືແທ້. ອໍ ເດ້ໆ ໂອ້ ໂຕແລກ ພໍ່ແມ່ພີ່ນ້ອງ ຫອຍຫວຽດນາມ. ຄືຍ້ອງອີຫຍັງວະ? ຫອຍ ຫວຽດນາມ ແຊບ ແຊບ. ຫອຍຫວຽດນາມຄືຊິບໍ່ເໝັນຄືຫອຍລາວເນາະ. ມາທະເລ ອັນທີໜຶ່ງກໍຂີ້ຊາຍຫຼາຍເລີຍ ຂີ້ຊາຍ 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 ຂີ້ຊາຍ. ນ້ຳເຄັມ ອາກາດເຢັນສະບາຍ. ເດືອນນີ້ມັນເດືອນເລີຍ ເດືອນ 12 ເດືອນ 12 ອາກາດຢູ່ບ້ານເຮົາແລ້ວແມ່ນບໍ່ຝົນຕົກ ແຕ່ວ່າຢູ່ຊຽງຂວາງເນາະຝົນຕົກ ແຕ່ວ່າຢູ່ຫວຽດນາມນີ້ອາກາດເຢັນສະບາຍ. ໂອເຄ ຖ້າຜູ້ໃດຢາກອາບກໍອາບ ແຕ່ວ່າເຮົາບໍ່ອາບ ມັນໜາວເນາະ. ມີຈັກໜ້ອຍຂຶ້ນໄປຫຼິ້ນ ເຮັດຫອຍກັບກີ້ນີ້ ເຮັດຫຍັງວະ ເຮັດໃຫ້ມັນເປັນຮູບຫົວໃຈ. ໄປ ໄປ. ຫົວໃຈເບິ່ງໄວ້ ງາມບໍ່ ງາມບໍ່? Đẹp không nhỉ? Đẹp không? ເປັນຈັ່ງໃດທະເລຢູ່ຫວຽດນາມ? ອັນນີ້ແມ່ນເຂົາຊື່ວ່າທະເລກະລໍເນາະ ຢູ່ແຂວງເງະອານ ຕິດກັບແຂວງຊຽງຂວາງ. ຄົນລາວຫຼາຍຄົນ ຊ່ວງເດືອນ 6 ເດືອນ 7 ເຂົາເຈົ້າກໍຈະມັກມາຫຼິ້ນທະເລນີ້. ຖ້າໃຜມີໂອກາດກໍມາຫຼິ້ນ ມາຫຼິ້ນມາທ່ຽວ ເພາະບ້ານເຮົາມັນບໍ່ມີເດ້. ມາຫຼິ້ນນີ້ກໍມີທັງໄດ້ອາບນ້ຳທະເລແດ່ ໄດ້ໄປກິນອາຫານທະເລ ໄດ້ກິນປາໝຶກ ໄດ້ກິນກຸ້ງ ໄດ້ກິນຫອຍຫວຽດນາມອີກເນາະ. ໄວ້ມີໂອກາດກໍມາຫຼິ້ນມາທ່ຽວ ເພາະວ່າຊີວິດເຮັດວຽກຫຼາຍ ຮຽນຫຼາຍກໍບໍ່ດີ ກໍຍາດແຍ່ງເວລາມາທ່ຽວມາຫຼິ້ນແດ່. ກໍຖືວ່າມີສ່ຳນີ້ເນາະ ວິດີໂອນີ້. ຖ້າມັກກໍກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອທີ່ຈະມີກຳລັງໃຈເຮັດວິດີໂອຕໍ່ໄປ. ສຳລັບມື້ນີ້ແມ່ນກໍມີພຽງສ່ຳນີ້ເນາະ. ກໍຂໍໃຫ້ມື້ນີ້ ທ້າຍອາທິດນີ້ເປັນວັນທີ່ມີຄວາມສຸກ. ອະໄລອີກວະ? ເອົາ ໂຊກດີ. ແຄ່ນັ້ນແຫຼະ ບາຍບາຍ.